ຍດີເນາະ. ມື້ນີ້ອອກມາຊອກຢູ່ຊອກກິນຄືເກົ່າ. ເປົ້າໝາຍຊ່ວງນີ້ແມ່ນໄປເລາະຫາເບິ່ງໝາກປາງເນາະ, ໝາກປາງໝາກເທີນ ຊິເປັນຈັ່ງໃດ? ຊິໄປກໍປາງກໍໄມ້ເນາະ. ຕົ້ນເກົ່າລະແມ່ນໃຫ້ນ້ອງຊາຍເນາະ, ໃຫ້ນ້ອງຊາຍລາວໄປນັ່ງ ໃຫ້ລາວເອົາລູກແມັກໄປລັດແລວເອົາເລີຍ. ເຮົາລະຊິໄປບ່ອນໃໝ່, ຊິເລາະເຈືອກຮອກແດ່ມື້ນີ້ນະ, ຊິເລາະເຈືອກຮອກຕາມທາງ ຕາມທາງຕາມຫ້ວຍ. ມາທີມງານນຳກັນແມ່ນສາມຄົນມື້ນີ້ນະ, ມີໝູ່ຜູ້ໜຶ່ງເນາະ ແລ້ວກະນ້ອງຜູ້ໜຶ່ງທີ່ມັກມານຳກັນຕະຫຼອດ. ສຸດແລ້ວນີ້ລາວກໍໝານແລ້ວ ສຸດແລ້ວນີ້ເນາະ ໄດ້ແມງເທິງໂຕໜຶ່ງ ກັບກະຮອກຫົກໂຕລາວນະ. ມື້ນີ້ຊິໄປນັ່ງເກາະເຮົາກັນ ຄືຊິໄດ້ເລື່ອງຢູ່ມື້ນີ້ນະ, ເພາະວ່າຮອກຍັງຫຼາຍຢູ່ເກາະນັ້ນນະ. ສ່ວນເຮົານີ້ສາຍເລາະເຮົານະ ເລາະຢ່າງດຽວ, ເຫັນຕົວໃດຄັກກໍນັ່ງຕົວນັ້ນເນາະ. ຂຶ້ນຮອດພູບ່ອນເກົ່າກ່ອນເນາະ ຄ່ອຍຊິຕິດສະໂຄບ, ເພາະວ່າພູບ່ອນນີ້ມັນອ່າວຊັນຢູ່. ຕິດສະໂຄບປືນຮຽບຮ້ອຍເນາະ. ດຽວໄປເອົາຂ່າເນາະ, ເອົາຂ່າຢູ່ທາງໃນນີ້. ເຮົາຊິຂຶ້ນທາງນີ້ເນາະ, ຂຶ້ນໄປຕາມທາງນີ້ເນາະ. ສ່ວນມາກສ່ວນຫຼາຍກໍຢູ່ຕາມທາງນີ້ແຫຼະ, ເຮົາບໍ່ໄດ້ຄ່ອຍອອກຕາມທາງຫຼາຍ, ມັນເລາະບໍ່ໄດ້ເນາະ, ມັນເປັນປ່າໄມ້ຮ້າງ ປ່າໄມ້ເຮ້ຍຫຼາຍໂພດ. ໄປເອົາຂ່າບ່ອນເກົ່າເນາະ, ຫວັງວ່າເຈືອກຮອກຈະມາເນາະມື້ນີ້ເນາະ. ຄັນຝົນບໍ່ຕົກນີ້ແມ່ນເຮົາຊິເຈືອກເລາະຫ້ວຍນີ້ ເປີເຊັນນີ້ໂອເຄຢູ່ໄດ໋, ເພາະວ່າຫ້ວຍຄ່ອນຂ້າງຮົກຢູ່ເນາະ. ໂອເຄເນາະ, ຊິລົງໄປຕັກຂ່າກ່ອນບາດນີ້. ຮຽບຮ້ອຍແລ້ວ ກໍອອກແລ້ວ. ພໍດີຍ່າງມາຕາມທາງເນາະ ເຫັນຕົ້ນໝາກຂາວໆ ແລ້ວເຫັນຮອກສອງໂຕ ໂຕໜຶ່ງເຂົາຍິງຕົກ ອີກໂຕໜຶ່ງຖືກທ້ອງ ບໍ່ຕົກ ໄຕ່ໜີເສີຍເນາະ. ອໍ ເສຍດາຍ ບໍ່ທັນໄດ້ສອງໂຕເນາະ. ດຽວຊິໃຫ້ເບິ່ງຕົ້ນໝາກຂາວໆ ຍັງນ້ອງຄົນນີ້ຫາຢູ່. ອັນຫ້ວຍທາງໃດ? ຫ້ວຍທາງອັນແຄມມັນກໍປັງເລີຍຫວາ? ເອີ ຫ້ວຍແຄມກໍປັງນີ້ລະ. ບໍ່ ອ້າຍບໍ່ໄດ້ເລາະຈັກບາດ ອ້າຍມີແຕ່ເລາະຫ້ວຍທາງພຸ້ນ ທາງໄປທາງຂວາພຸ້ນ. ແຖວນັ້ນມີກໍຕາວກໍຫຍັງຫຼາຍຢູ່ ແຖວນັ້ນກໍຮອກຫຼາຍ ຮອກເບົາຮອກຫຍັງແຖວນັ້ນນະ. ຄັນນ້ອງອັນເລາະຍິງເລາະຫຍັງ ໄປທາງນັ້ນກໍໄດ້ຍິງຢູ່. ກະວ່າຄືນໃດນ້ອງຊິເລາະຂຶ້ນນຳຫ້ວຍທີ່ກໍປັງອ້າຍນັ່ງນີ້. ຂຶ້ນໄດ້ ຂຶ້ນໄປຮອດພຸ້ນແລ້ວກໍມີເສັ້ນທາງເສັ້ນອັນກໍປັງທີ່ນ້ອງ ບໍ່ແມ່ນ ກໍອັນໝາກຕາວທີ່ນ້ອງຍິງເຫັນຫັ້ນນະ ມັນມີຕົ້ນ ກໍຂຶ້ນຕາມຫ້ວຍໃສ່ເສັ້ນນັ້ນລະ. ແຕ່ວ່າບໍ່ຊິຊັນຢູ່ຕິ ໄຟລາມທາງເທິງຫັ້ນນະ. ຢາກວ່າຢາກປາລອງເບິ່ງ ບໍ່ລອງກໍບໍ່ຮູ້. ມີຂ່າເຈຍຂຶ້ນໄປແມ້ ອ້າຍເຈຍຢູ່ແຖວນັ້ນກໍໜ້າຍັງມາເດ້. ບໍ່ທັນມີ. ແຖວນັ້ນບໍ່ຢາກມີແລ້ວ ແຖວນັ້ນມີແຕ່ພຸ້ນລະ ເທິງພຸ້ນລະ ເທິງກໍໝາກຕາວ ອັນຍິງໄດ້ຫຼາຍພຸ້ນລະ. ຊ້າ ແລ້ວກໍລົງນຳຫ້ວຍບາງທີ. ແບບນັ້ນຊິໄດ້ຢູ່ ແບບນັ້ນນະ. ໄປເບິ່ງກໍເທີນຫັ້ນຢູ່ນະ ອ້າຍວ່າກໍເທີນຍັງມາຢູ່ນະ ມັນສຸກຄັກແລ້ວນະ ບັດນີ້ນະ ຮອດອາທິດລະ. ບອກຊິບອກລະ ຊ້າ ເທື່ອນະ ຍັງໄປແລ້ວ ໄປເຫັນກ່ອນຕັງເລີຍນະ ໃຫ້ໄດ້ອ່ານແລ້ວເນາະ. ໂອເຄ ໂອເຄ ພຸ້ນນີ້ຫາກັນເບິ່ງ ອາດຊິລໍເບິ່ງກໍປັງກ່ອນເນາະ. ມາເມື່ອກີ້ນີ້ເຮົາເຫັນຢູ່ຫັ້ນແຫຼະ ເຮົາຍິງຕົກຕົວໜຶ່ງ ແລ້ວຕົວໜຶ່ງຟົບໆໆເລີຍ ເຮົາຈຽກມັນທວງເນາະ ເຮົາຍິງຢູ່ຕົ້ນນີ້ເນາະ ຕົບໄປຖືກທ້ອງເລີຍ ໄປ ຊຶງຢູ່ ລີ້ຢູ່ລະປາຍພຸ້ນເລີຍ ເຮົາສັ່ນກໍບໍ່ຕົກເນາະ. ນີ້ກໍໝາກຂາວໆທີ່ເຮົາເຫັນນີ້ ຕົ້ນນີ້ເນາະ ນີ້ ໝາກໃກ້ຊິໝົດລະ ເຫຼືອໜ້ອຍດຽວໜຶ່ງ ຫ້ອຍກິນແໝ ປາໂທ້ ນີ້ ຫ້ອຍເກົ່າຫ້ອຍໃໝ່ຫຼາຍເນາະ ໝາກຂາວໆນີ້ເນາະ ນີ້ ນີ້ ມືອັນເກົ່າອັນໃໝ່ເຕັມເລີຍເນາະນີ້. ພື້ນຂາວໆນີ້ແມ່ນໝົດເດ້ນີ້ ພຸ້ນນະ ແມ່ນໝົດອັນນີ້ນະ. ໂອ້ ນີ້ ເຕັມພື້ນເລີຍ. ໂອ້ ຫຼາຍຢູ່ ຫຼາຍຢູ່. ດຽວໄປເລາະຈຽກຮອກກ່ອນເນາະ ຈຽກຮອກແລ້ວກໍຫາກໍໝາກປັງກ່ອນ. ຄັນວ່າໝາກປັງບໍ່ຄື ເຮົາຊິນັ່ງຕົວນີ້ ຄັນໝາກປັງຄື ເຮົາຊິນັ່ງກໍປັງ ເພາະກໍນີ້ມັນຢູ່ເສັ້ນທາງພຸ້ນເນາະ ເສັ້ນທາງຫຼາຍມັນກໍ ມັນມາຂີ້ລັກເນາະ. ໂອເຄ ຂຶ້ນໄປກ່ອນ. ລືມຖ່າຍຕົວກະຮອກໃຫ້ເບິ່ງເນາະ ນີ້ ຕົວແລກແຮງໝານ ບາດທຳອິດເລີຍ ຖືວ່າໝານລະ ບາດທຳອິດຖືວ່າໝານ. ຍົກຍິງເລີຍເນາະ ຕົວທີສອງນະ ຍົກຍິງຄືກັນເນາະ ຄິດວ່າລຽບຮ້ອຍລະ ເພິ່ນວ່າຕັບ ສຽງຕຸບຄັກບໍ່ຄັກ ຖືວ່າຖືກໂຕມັນເນາະ. ໂອເຄ ມັນໆ ຂະໄນ ຂະໄນ. ມັນຢູ່ລຸ່ມເນາະ ບໍ່ຍອມມາເນາະ ມັນບໍ່ແມ່ນເຂດມັນ. ມານັ່ງພັກຜ່ອນກິນເຂົ້າເນາະ ເລາະແທ້ເລາະວ່າ ຈຽກຮອກມື້ນີ້ກໍບໍ່ມາ ຈັກເປັນຈັ່ງໃດເນາະ ສົງໄສມີຄົນຈຽກແລ້ວແລ້ວນີ້ນະ. ມາຫາກໍປັງ ເປົ້າໝາຍເຮົາຫັ້ນໝົດ ໂອ້ ໝົດເລີຍ ເປັນນຳມັນເປັນນ້ອຍເນາະ ເປັນນ້ອຍແລ້ວມັນກິນໝົດນະ. ເຮົາໄປເບິ່ງກ້ອງມັນແມ່ນຫ້ອຍເກົ່າຊິມີຫຼາຍຢູ່ເນາະ ເສຍດາຍ. ຈຽກຮອກລົງມາ ມາເບິ່ງກໍໝາກເທີນສອງຕົ້ນກໍບໍ່ເປັນ ມັນບໍ່ເປັນເນາະ ບໍ່ທັນສຸກ ແມ່ນເດືອນ 8 ພຸ້ນຈຶ່ງສຸກ. ອໍ ລົງມາຫາຫ້ວຍ ຊິເລາະຈຽກຮອກຂຶ້ນຕາມຫ້ວຍນີ້ເນາະ ຊິເປັນຈັ່ງໃດເນາະ. ມາພັກຜ່ອນກິນເຂົ້າກ່ອນ ບໍ່ໄຫວ ເມື່ອຍ. ຄັນບໍ່ມີຕົ້ນໝາກແທ້ ເຮົາຊິກັບໄປຫາຕົ້ນໝາກຂາວໆທີ່ເຮົາເຫັນ ເຮົາຍິງຮອກຕົວທຳອິດຫັ້ນ ຄືຊິໄດ້ຍິງຢູ່ບ່ອນນັ້ນນະ ຕາມທາງກະຢ່າມາເນາະ ຈຳເປັນ. ໝາກປັງຫັ້ນຄັກບໍ່ຄັກເນາະ ມັນຢູ່ກາງປ່າ ແຕ່ວ່າໝົດປ່າຊ້ຳ ບໍ່ ອາທິດແລ້ວນີ້ໜ້າຈະພໍດີ ອາທິດແລ້ວນີ້ນະ. ແຕ່ເນາະ ເລາະຂຶ້ນຕາມເທິງ ມັນມີໝາກຕາໝາກຫຍັງຢູ່ ເປັນຈັ່ງໃດ ຕິດຕາມນຳກັນເນາະ. ມາແລ້ວເນາະ ເອົາກໍຕາວກໍທີ່ເຮົາມາເບິ່ງຮອຍເຫັນບີບ ແຕ່ດົນແລ້ວກໍນີ້ນະ ມາຮອບນີ້ກໍຍັງມີຮອຍເຫັນບີບຢູ່ເນາະ. ມາທຸກມື້ ເຫັນຕົ້ນນີ້ນະ ໃໝ່ໆ ມື້ວານ ມື້ຄືນເລີຍນີ້ເນາະ ອັນໜຶ່ງເນາະ. ແຕ່ວ່າມັນມາເດິກ ເຫັນຕົ້ນນີ້ນະ ຮອຍບີບເນາະ. ໂອ້ ຮອຍກະຮອກກໍກິນຫຼາຍຢູ່ເດ້ເນາະ. ເອົາເດີ ຮອຍຮອກຫຼາຍບໍ່? ນີ້ຕົ້ນໝາກໜຶ່ງເນາະ ກະຮອກມັນມາຄ່ຳແທ້ຄ່ຳວ່າເນາະ ຮອກຕົ້ນນີ້ ຈົນມືດ ມາລະລິບເຂົ້າໃນອັນໝາກຕາວ. ເຮົາມານັ່ງກ່ອນນີ້ຖືວ່າບໍ່ໄດ້ຍິງຈັກໂຕ. ເບິ່ງແຖວເທິງກ່ອນເນາະ ເປັນຈັ່ງໃດ. ແກ່ນເກົ່ານີ້ມີຮອຍໝູເນາະ ຮອຍໝູມາດຸດ. ອ້ ຮອຍຫຍັງອັນນີ້ເນາະ ມັນຟານມາແຖວນີ້ບໍ່ເນາະ ຮອຍນະ. ອໍ ກະຮອກກະມີຢູ່ເນາະ ແຕ່ວ່າປະມານສາມສີ່ໂຕເນາະ ແຕ່ຍິງຍາກກະຮອກໂຕນີ້ນະ. ດຽວເລາະກ່ອນເນາະ ໂຕນີ້ຄັນວ່າມີຕົ້ນໝາກໄມ້ຢູ່ໃກ້ ເຮົາຈຶ່ງມາຈອບເບິ່ງເຫັນ ຖ້າວ່າໝາກໄມ້ຢູ່ໄກ ເຮົາກະຖ້າເດືອນຄັກໆເນາະ ຈຶ່ງມານັ່ງ. ຍິງຮອກເມື່ອກີ້ນີ້ບໍ່ຕາຍຄັກເນາະ ຊອກບໍ່ເຫັນຊ້ຳ. ພໍດີເລາະມາເນາະ ມາເຈີເຫັດປວກ ເຫັດປວກນ້ອຍໆເນາະ ກຳລັງຈໍຂຶ້ນນີ້. ນີ້ເຮົາເກັບຢູ່ໜ້ອຍໜຶ່ງເນາະ ດຽວຊິຊອກບໍລິເວນນີ້ເນາະ ເຫັນຢູ່ຫັ້ນຈຸ່ມໜຶ່ງເນາະ ສີ່ຫ້າດອກ. ຫວັງວ່າຈະມີຫຼາຍໆເນາະນີ້ ຊິຊອກອ້ອມມາເລີຍແຖວນີ້. ຄັນມີຫຼາຍແກງນີ້ແຊບແນ່ເນາະ ເຫັດປວກນີ້ເນາະ. ປີນີ້ຍັງບໍ່ໄດ້ກິນຈັກບາດທາງນີ້ນະ ສະແດງວ່າມື້ນີ້ເລີ່ມອອກໃນເຫັດປວກນີ້ນະ. ເຮົາອັນເຫັນຢູ່ລຸ່ມຫັ້ນສາມສີ່ດອກເນາະ ແລ້ວເຮົາບໍ່ໄດ້ເອົາ ເຮົາຄິດວ່າມັນມີໜ້ອຍຫັ້ນນະ ແລ້ວບໍ່ເອົາ. ຮູ້ຊິເກັບມາເລີຍເນາະ ມາບວກມາເສີມແຕ່ຕົວນີ້. ດຽວຊິເກັບເບິ່ງກ່ອນວ່າຊິໄດ້ຫຼາຍສ່ຳໃດ. ລອງເກັບເນາະ ໄດ້ສ່ຳນີ້ ພໍດີໄດ້ແກງໜ້ອຍໜຶ່ງ. ເຫັດປວກແດງ ມັນເກັບໃຊ້ເວລາດົນເນາະ ມັນຕົ້ນນ້ອຍໂພດ. ເລາະອ້ອມແຖວນີ້ ເຄຍແຖວນີ້ ຄືຊິໝົດແລ້ວເນາະ. ດຽວກັບໄປຫາອັນກໍໝາກຂາວໆຫັ້ນກ່ອນ ບໍ່ມີຕົ້ນໝາກນັ່ງລະ. ຄຽກຮອກກໍບໍ່ມາມື້ນີ້ນະ. ຮຽບຮ້ອຍເນາະ ກະຮອກເນາະ ມັນທ້ວງແລ້ວ ເຂົາມາຍິງມັນ. ມາເນາະ ມາຕົວທີສອງ. ເສຍດາຍຕົວໜຶ່ງນາເນາະ ຊອກບໍ່ເຫັນເນາະ. ເຮົາຍິງມັນບໍ່ຕາຍຄັກເນາະ ຊິແມ່ນຖືກແຖວທ້ອງມັນ. ຖືວ່າມື້ນີ້ຖືວ່າບໍ່ໄດ້ຮອກສອງໂຕເລີຍເນາະ ແຕ່ວ່າຍິງຖືກໝົດ. ກຳລັງຊິຍ່າງໄປຫາຕົ້ນໝາກຂາວໆເນາະ ແຕ່ວ່າເຫັນມັນທ້ວງເນາະ ແລ້ວຈອບລົງມາ ໄດ້ຍິງເສີຍເນາະ. ໂອເຄ ດຽວກັບໄປເລາະຍິງ ກັບໄປຫາຕົ້ນໝາກຂາວໆກ່ອນ. ຕອນນີ້ກະຊິຮອດ 1 ໂມງລະ. ຮອດແລ້ວເນາະ ຕົ້ນໝາກຂາວໆນີ້ ແຕ່ວ່າເຮົາບໍ່ເຫັນປາຍມັນນີ້ນະເນາະ ບໍ່ຮູ້ວ່າຊິນັ່ງຈຸດໃດເລີຍເນາະ. ເນາະ ຕ້ອງໄດ້ລັດແລວເນາະ ອາດຈະໄດ້ຍິງຟ້າວໜ້ອຍໜຶ່ງເນາະ ເຮົາລັດແລວນະ ມັນມາຕາມແລວ ຊິໄດ້ຍິງ ຍິງ ຍິງເສັດ ເກາະໄກ ເກາະໄກຍິງແລ້ວເນາະ. ຫວັງວ່າຈະແມ່ນກະຮອກເນາະ ເຮົາກິນຫຼາຍປານນີ້. ນັ່ງໃສເນາະ ມັນໜ້າຈະມາແລວນີ້ແລວໜຶ່ງເນາະ ເທິງນີ້ ແລ້ວກໍມາແລວນີ້ເນາະ. ຮຽບຮ້ອຍເນາະ ເບົາ. ມາແລ້ວ ມາແລ້ວ ຮອກເບົາມາເສີຍເນາະ. ເນາະ ຄ່ຳລະ. ໂອ້ຍ ບໍ່ເລື່ອງ ກໍມາຂາວໆນີ້ ບໍ່ຮູ້ວ່າໂຕຫຍັງກິນເນາະ. ກໍຮອກມາແຕ່ສອງໂຕເນາະ ຮອກເບົານີ້ໂຕໜຶ່ງ ແລ້ວກໍຮອກດິກໂຕໜຶ່ງເນາະ. ມາຄ່ຳໆ ເຮົາບໍ່ໄດ້ຍິງຊ້ຳ. ໂອ້ ບໍ່ໝານມື້ນີ້ເຮົາ ໄດ້ແຕ່ຮອກສາມໂຕກັບກະຈ້ອນໂຕໜຶ່ງເນາະ. ແຕ່ວ່າທີມງານຫັ້ນໄດ້ຍິນສຽງປືນຫຼາຍບາດໄດ໋ ທີມງານນີ້ ບໍ່ຮູ້ວ່າຊິເປັນຈັ່ງໃດທີມງານ. ນ້ອງຜູ້ໜຶ່ງລະໄປນັ່ງອັນນັ້ນ ນັ່ງກໍປັງທີ່ເຮົາຍິງຫັ້ນ ແມ່ນຮອດ 10 ປາຍບາດແລ້ວລາວຍິງນະ. ເຊື່ອຢູ່ກໍປັງກໍຫັ້ນນະເນາະ. ເຮົາວ່າຊິມາຫາກໍປັງກໍໃໝ່ ຄວາມຄິດເນາະ ວ່າກໍປັງກໍໃໝ່ພັດມືດເນາະ. ບໍ່ຊັ້ນເຮົາກັບໄປຫາກໍປັງກໍເກົ່າກໍຄືຊິໄດ້ຍິງເນາະ. ໂອເຄເນາະ ດຽວກະຄ່ຳຈັກໜ້ອຍກະຊິຍ່າງລົງມາຫານ້ອງເລີຍເນາະ. ກະຊິບໍ່ໄດ້ເລາະກ້າເລາະຫຍັງດອກມື້ນີ້ ຮູ້ສຶກວ່າເມື່ອຍແຮງຫຼາຍ ເລາະຫຼາຍໂພດເນາະ. ຈຽກຮອກກະບໍ່ມາເລີຍມື້ນີ້ ບໍ່ມາຈັກໂຕເລີຍ. ອ້າວ ສຳພາດທີມງານເບິ່ງ ຮອດລະບາດ ເປັນຈັ່ງໃດ ນ້ອງຜູ້ນີ້ໄປນັ່ງກໍປັງ ຈັກໂຕນີ້? ຫ້າຫົກໂຕ. ວ່າ ເອົ້າ ຍັງຫາຍໃຈດຶບໆຢູ່. ວົງແວັບ ວົງແວັບ. ເພິ່ນນີ້ເດ້ ເມົາເຫຼົ້ານີ້ເປັນຈັ່ງໃດ? ຂຶ້ນພູນະ ຮາກສັດ ຮາກໃຫຍ່ ໄປເລີຍ. ອໍ ໄດ້ຈັກໂຕ ສາມມາ ບໍ່ເລື່ອງເນາະ ກໍເທີນນີ້ເນາະ. ຄົນລະສາມ ຄົນລະສີ່ເນາະ. ໂອ້ ເພິ່ນແຫຼະ ໝານກັນໝູ່. ອໍ ໜຶ່ງ ສອງ ສາມ ສີ່ ໂອ້ໂຫ ອັນນີ້ໝຸ່ນນະ ຫ້າ ຫົກ ເບົານ້ອຍ. ຫົກ ເຈັດ ແປດໂຕ ໂຕນ້ອຍກັບເກົ້າກັບນົກ 10 ໂຕຫັ້ນ 10 ເນາະ. ໂອ້ ເຫັນນົກກາງກອດ ເກືອບຍິງ ມັນນຳກົ້ນກັບແມ່ອອກກ່ອນລູກໂຕໜຶ່ງ. ແລ້ວພໍດີເນາະ ພໍດີພໍຢູ່ພໍກິນ ບໍ່ໝານຫຼາຍກະ ຜິດສູດ ຜິດສູດ ຄືສຽງປືນຫຼາຍບາດຢູ່ຊັ້ນ 10 ບາດແລ້ວເນາະ. ໃຫຍ່ຢູ່ເດ້ຂອງເຮົານະ ຂອງນ້ອຍເນາະ. ເອີ ຂອງເບົານີ້ແຫຼະ ມາໂຕດຽວນີ້ແຫຼະ ໂຕນັ້ນມາຂາວໆ. ເບົາງານເນາະ ຈ້ອນນີ້ນຳບໍ່ ຈ້ອນກໍເຮັດໂຕໜຶ່ງເຮົາກະ ນີ້ ສ່ຳນີ້ແຫຼະ. ໄດ້ຍິງເຈົ້ານີ້ບໍ່ແມ່ນ ເອົາ ປັນ ປັນ ເຮີມໆ ເດ້ ຕົກຫຼັບຕາ ບໍ່ທັນຕົກຕອນນີ້ ມື້ອື່ນເຊົ້າສ່ຳເກົ່າຫັ້ນແຫຼະ. ເປັນແມ່ໃນສາມເກົ່າ ໄດ້ແມ່ເຈົ້ານະ ປັນແມ່ ປັນນະ ຂ້າມຊະແມ່. ເອີຍ ແອດ ແອດ ອອກເວົ້າກໍຕອນນີ້ເນາະ ອອມໂຕ ໂອ້ຍ ສວບມືຊິ. ນີ້ ນີ້ ເອົາຕົວເຍີໃສ່ ເອົາຕົວເຍີໃສ່ສອງ ເອົາຕົວນ້ອຍມາໃສ່ຕົວຮອກເບົານີ້. ຈັບເອົາອັນສີ່ໂຕ ໂຕໃຫຍ່ໝົດຫະ. ໂຕໃຫຍ່ສີ່ໂຕສ່ຳກັນ. ເອົາອີກສອງໂຕ. ເອີ ໃສ່ຫັ້ນເລີຍ ໃສ່ຫັ້ນເລີຍ. ເອົາສອງໂຕໃຫຍ່ມາໃສ່ນີ້ອີກ. ໂຕນັ້ນເອົາອອກ. ຢ່າເອົາໂຕນ້ອຍໄປໃສ່ຫັ້ນ ມັນຈຶ່ງຊິອັນນັ້ນບາດນີ້. ໂຕນ້ອຍໆຫັ້ນໄປໃສ່ຫັ້ນ ຮອກເບົາຫັ້ນ ມັນຈຶ່ງພໍດີກັນບາດນີ້. ເອົາ ແບ່ງປົກກະຕິບາດນີ້. ແໝ່ ກໍໄດ້ຜູ້ລະສີ່ຫ້າໂຕເດ້. ກໍໝານເດ້ ຊ່ຳນີ້ນະ ຍັງບໍ່ໝູນໝົດຖືກຂາເນາະ. ຂຶ້ນແລ່ນຂຶ້ນໄປ. ແລ້ວກໍລະຊະ ຊະນິດນີ້. ເອົາໄປນີ້. ໂອເຄເນາະ ປັ່ນກັນແລ້ວກໍຊິພາກັນກັບບາດນີ້. ໄດ້ຮອກຜູ້ລະຫ້າຫົກໂຕເນາະ ແຕ່ວ່າໝານຢູ່. ຄິດວ່າອາທິດໜ້ານີ້ຊິນັ່ງດັກເອົາເຫງັນເນາະ ຖ້າທີມງານມາຫຼາຍຄົນເນາະ. ມີສອງຕົ້ນທີ່ໝາກຕາວຫ້ອຍເຫງັນບີບ ຕົ້ນທີ່ເຮົາເຫັນຕົ້ນໜຶ່ງກັບຕົ້ນອັນທີ່ເຮົາຍິງຮອກອັນຕົ້ນໝາກຕາວຫຼາຍໆຫັ້ນເນາະ. ບາດນີ້ກໍຊິໄດ້ກັບກ່ອນບາດນີ້. ຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ຂໍໃຫ້ທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ສຳເລັດໃນໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປ.